ນີ້ແຫຼະເພື່ອນ ດອກໄມ້ເນາະ. ອ່ະ ເປີດພາບມາພີ່ນ້ອງເອີຍ ທາງບ່າວມິກກໍຊິໄດ້ມາອັບເດດເຮືອນນ້ອງໃໝ່ ເຮືອນໃໝ່ ເປັນຈັ່ງໃດ ເປັນຈັ່ງໃດແດ່ເນາະ ໃຫ້ພີ່ນ້ອງໄດ້ຮູ້ໄດ້ຊົມນຳກັນພີ່ນ້ອງເອີຍ. ນີ້ກໍຊິໄດ້ມາອັບເດດເຮືອນນ້ອງໃໝ່ອີກຄັ້ງໜຶ່ງພີ່ນ້ອງ. ນີ້ແຫຼະກໍນ້ອງນ້ອຍເພິ່ນຫັ້ນແຫຼະພີ່ນ້ອງເອີຍ ທາງບ່າວມິກກໍຊິໄດ້ມາ ແລ້ວກໍທີມງານອີກ ຊິໄດ້ລົງມາແດ່ມື້ນີ້ ກໍລົງມາງານຂອງນ້ອງນ້ອຍນີ້ແຫຼະ ຕາຂ່າຍເນາະ ຕາຂ່າຍຢາງເນາະ ອ້ອມຮົ້ວໃຫ້ນ້ອງນ້ອຍເພິ່ນ. ອ່ະ ກ່ອນອື່ນໝົດກະກາບສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ. ມາສູ່ຊ່ອງບ່າວມິກເນາະພີ່ນ້ອງເອີຍ ບໍ່ວ່າຊິເປັນຝັ່ງໄທຫຼືຝັ່ງລາວເນາະພີ່ນ້ອງເນາະ ຫຼືຢູ່ຕ່າງປະເທດກະຍິນດີນຳເດີພີ່ນ້ອງເດີ. ກະເປັນແຮງຈິດແຮງໃຈໃຫ້ບ່າວມິກມາຕະຫຼອດເນາະພີ່ນ້ອງເນາະ. ໄປພີ່ນ້ອງ ເຮົາຊິມາອັບເດດເຮືອນເພິ່ນນ້ອຍພີ່ນ້ອງເອີຍ. ນີ້ເດ້ ເຮືອນໃໝ່ຂອງເພິ່ນ ກໍໄດ້ສອບຖາມເພິ່ນລະພີ່ນ້ອງເນາະ ເພິ່ນກໍວ່າບໍ່ມີງົບແຫຼະ ບໍ່ມີງົບແລ້ວ ມີແຕ່ຊິໄດ້ຢຸດຊ່ຳນີ້ກ່ອນພີ່ນ້ອງເອີຍ. ເພິ່ນກໍຖ້າມີງົບຫັ້ນແຫຼະ ເພິ່ນຈັ່ງຊິໄດ້ເຮັດຕໍ່ ເພິ່ນວ່າ ຖ້າບໍ່ມີກໍຊິໄດ້ຢຸດຊ່ຳນີ້ກ່ອນ ຄ່ອຍເຮັດໄປ ເພິ່ນວ່າ ເພິ່ນຫຼັງໃໝ່ຂອງນ້ອງນ້ອຍພີ່ນ້ອງເອີຍ. ທາງບ່າວມິກກໍຊິໄດ້ມາອັບເດດໃຫ້ພີ່ນ້ອງໄດ້ເຫັນນີ້ແຫຼະ. ຈັກໜ່ອຍຊິເຂົ້າໄປຫານ້ອງນ້ອຍເພິ່ນເນາະ ແມ່ນເພິ່ນຢູ່ເຮືອນ. ນີ້ມາເລີຍ ບ່າວມິກກໍມາບໍ່ທັນ ອັນມື້ວານນີ້ແຫຼະ ທາງບ່າວເຈັບເພິ່ນວ່າຊິໄດ້ລັກຮົ້ວມາແຕ່ໃສເນາະ ມາເຮັດຂະໜານ ທາງບ່າວເຈັບເພິ່ນກໍຊິໄດ້ຊື້ຕາຂ່າຍມາໃຫ້ອ້ອມຮົ້ວຂະໜານຂອງນ້ອງນ້ອຍເພິ່ນພີ່ນ້ອງເອີຍ. ເພິ່ນກໍໄດ້ອັນນັ້ນລະໄດ໋ນີ້ ໄດ້ເອົາຂີ້ເລື່ອຍ ເປັນຂີ້ເລື່ອຍຂອງນີ້ແຫຼະ ກົກໄມ້ເຮືອນນີ້ແຫຼະ ກໍເລີຍມາຈູດເປັນຝຸ່ນຜັກເນາະ ຢູ່ສວນຜັກຂອງນ້ອງນ້ອຍກັບນ້ອງໃໝ່ເພິ່ນພີ່ນ້ອງເອີຍ. ອັນນີ້ກໍຊິໄດ້ມາອັບເດດໃຫ້ພີ່ນ້ອງໄດ້ຮູ້ຕື່ມອີກເນາະ ເພາະວ່າບ່າວມິກກໍບໍ່ໄດ້ມາອັບເດດ ກຳລັງເລີ່ມເຂົ້າມາພີ່ນ້ອງ. ວານນີ້ບ່າວມິກມາກໍບໍ່ໄດ້ສຳພາດນ້ອງນ້ອຍ ໄດ້ເວົ້ານຳແຕ່ນ້ອງໄມໄທເພິ່ນ. ບ່າວມິກກໍບໍ່ທັນໄດ້ເຂົ້າໄປຫານ້ອງນ້ອຍເພິ່ນ ມື້ນີ້ລະບ່າວມິກກໍໄດ້ເຂົ້າໄປຫານ້ອງນ້ອຍເພິ່ນເນາະພີ່ນ້ອງ. ໄປພີ່ນ້ອງເອີຍ ແມ່ນເພິ່ນຢູ່ເຮືອນເນາະ ເດີນໄປລໍຖ້າ ຕອນນີ້ກໍມາຮອດເຮືອນນ້ອງນ້ອຍກັບນ້ອງໃໝ່ຮຽບຮ້ອຍແລ້ວເນາະພີ່ນ້ອງເອີຍ. ເປັນເຮືອນເກົ່າຂອງເພິ່ນ ຂອງຢາບ່າວມິກອັບເດດເຮືອນໃໝ່ຂອງເພິ່ນພີ່ນ້ອງ. ນີ້ເປັນເຮືອນຫຼັງເກົ່າຂອງເພິ່ນ ກໍຊິໄດ້ມາ ຂຶ້ນໄປຫານ້ອງນ້ອຍນະ. ພໍດີມາພໍ້ບ່າວຊາຍ ບ່າວຊາຍກໍມາອີກ. ສະບາຍດີບ່າວຊາຍເດີພີ່ນ້ອງເອີຍ. ສະບາຍດີທ່ານເນາະ. ໄປພີ່ນ້ອງເອີຍ ເຮົາກໍຊິຂຶ້ນໄປຫຼິ້ນນຳນ້ອງໃໝ່ເພິ່ນກັບນ້ອງນ້ອຍເພິ່ນເນາະພີ່ນ້ອງເນາະ. ເຮົາມີຊິໄດ້ຂຶ້ນມາຫຼິ້ນນຳເພິ່ນແດ່ໜ້ອຍໜຶ່ງພີ່ນ້ອງເອີຍ. ວານນີ້ມາກໍບໍ່ພໍ້ ມື້ນີ້ເລີຍຊິມາຢູ່ກັບນ້ອງນ້ອຍນ້ອງໃໝ່ເພິ່ນສອງຄົນເລີຍ ຢູ່ເຮືອນດຽວນີ້ພີ່ນ້ອງເອີຍ. ໄປຖາມເພິ່ນເຮັດຫຍັງຢູ່ດຽວນີ້ເນາະ ຈັ່ງໃດຈັ່ງໃດ ມາຈັ່ງໃດ ເຮົາກໍຊິຂຶ້ນໄປເບິ່ງນຳກັນພີ່ນ້ອງເອີຍ. ໄປພີ່ນ້ອງ ຂຶ້ນໄປ. ສະບາຍດີ ຢູ່ພ້ອມໜ້າພ້ອມຕາມື້ນີ້ເນາະ. ໄດ້ກິນເຂົ້າກິນນ້ຳແລ້ວບໍ່? ໄດ້ຫຍັງກິນ? ຕຳບັກຖົ່ວ. ໂອ້ ຜູ້ບ່າວສາວຊື້ໃຫ້ບໍ່? ໂດຍ ເຫັນໝົດຢູ່ບໍ່? ເວົ້າແຮງໆເດີ. ໂດຍ ກ້ອງບ່າວມິກມັນຊິບໍ່ມີໄມນະ ເວົ້າແບບຄ່ອຍມັນບໍ່ໄດ້ຍິນ ແມ່ນບໍ່? ຍິນ. ມື້ນີ້ທາງບ່າວແຈັກເພິ່ນຊິລົງມາເນາະ ເພິ່ນບອກບໍ່? ໂດຍ. ອໍ ແຕ່ວ່າເພິ່ນຊິລົງມາຊ່ອຍເຮັດຄັນນາເນາະ. ໂດຍ. ແລ້ວບ່າວມິກເລີຍມາຫຼິ້ນນຳກ່ອນພີ່ນ້ອງເອີຍ ມາອັບເດດກັບນ້ອງເພິ່ນກ່ອນ. ດີໃຈບໍ່ພວກບ່າວມາ? ດີໃຈ. ດີໃຈບໍ່? ໂດຍ. ນ້ອງນ້ອຍເດ? ດີໃຈ. ດີໃຈ. ນ້ອງນ້ອຍກໍດີໃຈເນາະພີ່ນ້ອງເນາະ. ກະບໍ່ມີຫຍັງພີ່ນ້ອງເອີຍ ກໍມາຫຼິ້ນນຳນ້ອງເພິ່ນ ມາອັບເດດນຳກັນພີ່ນ້ອງເອີຍ. ກຳລັງເທື່ອດຽວນີ້ແຫຼະ ຂຶ້ນມາເຮືອນນ້ອງ ແລ້ວໄດ້ມາອັບເດດນ້ອງໃໝ່ກັບນ້ອງນ້ອຍເນາະ. ໂດຍ. ຖືວ່າຄັ້ງແລກຂອງບ່າວມິກພີ່ນ້ອງເອີຍ. ກະມີຜູ້ໃຫຍ່ມາຊ່ອຍແລ້ວຕິດຽວນີ້ເນາະ. ເອົາອັນໄປເລີຍເດີ. ຍັງບໍ່? ເອົາເມືອເລີຍ. ຖືວ່າງົບປະມານເຮັດເຮືອນຂອງນ້ອງນີ້ເດ ມີແລ້ວບໍ່? ບໍ່ມີ. ບໍ່ທັນມີເນາະ. ແລ້ວບ່າວມິກມາອັບເດດເຮືອນນ້ອງນີ້ນະ ເລີຍຢາກມາຖາມວ່າ ມີແລ້ວບໍ່ງົບປະມານເຮັດເຮືອນ? ບໍ່ທັນມີເນາະ. ໂດຍ. ອໍ ດຽວນີ້ນີ້ຕ້ອງການແຕ່ເຮືອນເນາະ. ໂດຍ ຕ້ອງການເຮືອນ ບໍ່ມີໃຜຊິຢູ່ເຮືອນ. ນ້ອງນ້ອຍນີ້ຄືເຮັດສີເຫງົາໆ ຄິດຮອດບ່າວໂກ້ບໍ່? ແມ່ນ. ຄິດຮອດບໍ່? ບ່າວໂກ້ກໍບໍ່ມາຫຼິ້ນນຳນ້ອງເລີຍເນາະພີ່ນ້ອງເອີຍ. ກະລໍລຸ້ນໄປນຳກັນພີ່ນ້ອງເອີຍ ກັບນ້ອງນ້ອຍກັບບ່າວໂກ້ ວ່າຊິເປັນຈັ່ງໃດກໍເບິ່ງໄປເລື້ອຍໆເນາະ ວ່າຊິຄົບກັນບໍ່ ຫຼືບໍ່ຄົບກັນບໍ່ ກໍແລ້ວແຕ່ເນາະ. ແຕ່ທາງ FC ເພິ່ນກໍເຫັນຫຼາຍຄອມເມັນມາ ເຮົາກໍໄດ້ເບິ່ງນະພີ່ນ້ອງເອີຍ. ນ້ອງໃໝ່ເດ ມີຄູ່ແລ້ວບໍ່? ຍັງ. ໂສດໝົດສອງເນາະ. ໂສດໝົດສອງ. ຖືວ່າເພິ່ນໂສດພີ່ນ້ອງເອີຍ. ຢ່າສູ່ອາຍເດີ ບໍ່ອາຍເລີຍຕິມາ ທີມງານກໍເຂົ້າມາຫຼາຍຄົນ. ບໍ່ອາຍປານໃດ. ບໍ່ອາຍແລ້ວເນາະ ດຽວນີ້ເນາະ. ໂດຍ. ເນາະ ກໍບໍ່ຢາກໃຫ້ອາຍເນາະ ເພາະວ່າກໍມີຜູ້ໃຫຍ່ເຂົາຊ່ວຍເຫຼືອທາງເຮົາ ກໍເຂົ້າໃຈເປັນນະ. ກໍສ່ຳບ່າວມິກກໍມາສອບຖາມແນວນີ້ຫັ້ນແຫຼະ ແລະບໍ່ໃຫ້ອາຍເວລາຂອບອົກຂອບໃຈຜູ້ໃຫຍ່ເພິ່ນ ເພິ່ນອຸປະຖຳຄ້ຳຊູເຮົາ ເພິ່ນເຫັນອົກເຫັນໃຈເຮົາ ກໍດີໃຈນຳເພິ່ນ ອວຍພອນໃຫ້ເພິ່ນເນາະ. ໂດຍ. ແຕ່ບິດນີ້ບໍ່ທັນເປັນເດ້ເນາະ. ບໍ່ທັນເປັນ. ນີ້ກໍຊິເຂົ້າໃຈແດ່ເນາະ. ເຂົ້າໃຈຢູ່. ຫາກເວົ້າແຮງໆໃດ໋. ໂດຍ. ເພິ່ນວ່າບໍ່ຢາກໄດ້ຍິນພີ່ນ້ອງເອີຍ ເພາະວ່າເພິ່ນເວົ້າຄ່ອຍ ທາງບ່າວມິກກໍບໍ່ທັນມີໄມ ຊິໃສ່ໄມກໍມັນກໍບໍ່ໄດ້ ເພາະວ່າໂທລະສັບຢູ່ນີ້ມັນໃສ່ໄມບໍ່ໄດ້ພີ່ນ້ອງເອີຍ. ຄືແບບວານນີ້ແຫຼະ ທາງບ່າວເຈັບເພິ່ນວ່າໃສ່ໄມ ໃສ່ໄມ ບ່າວມິກກໍໃສ່ບໍ່ໄດ້ໂທລະສັບ ກໍເລີຍບ່າວມິກຖ່າຍໄປເລີຍ ບໍ່ໄດ້ຖ້າໄມເນາະພີ່ນ້ອງເນາະ ບໍ່ມີໄມ ບ່າວມິກກໍຖ່າຍໄປເລີຍ. ອັບເດດນ້ອງໆ ນ້ອງໃໝ່ກັບນ້ອງນ້ອຍໃຫ້ FC ໄດ້ເຫັນຄືກັນເນາະພີ່ນ້ອງເນາະ ທາງຊ່ອງບ່າວມິກກໍຊິແມ່ນຄັ້ງແລກນີ້ແຫຼະທີ່ຂຶ້ນມາຖ່າຍຢູ່ນີ້. ມື້ນີ້ນີ້ມີແຕ່ລໍຖ້າທາງອ້າຍເພິ່ນມາເນາະ. ໂດຍ ມີລໍຖ້າຫຼາຍ. ແລ້ວອ້າຍກໍຊິໄດ້ມາຄືກັນ ແຕ່ວ່າອ້າຍມາກ່ອນ ດຽວນີ້ເຂົາຊິມາກຳລັງ ທາງບ່າວມິກຊິໄດ້ມາກ່ອນ ທາງບ່າວເຈັບກໍມາອັບເດດກ່ອນກໍໄດ້ ແລ້ວເພິ່ນກໍຊິເຂົ້າມາ ມາເຮັດຄະນານ ຊ່າງເກີດວ່າ ຢ່າງຕາຂ່າຍເນາະ. ໂດຍ. ຕາຂ່າຍເຮັດນານພີ່ນ້ອງເອີຍ ໃຫ້ນ້ອງນ້ອຍກັບນ້ອງໃໝ່ເພິ່ນໄດ້ເຮັດສວນຜັກນີ້ແຫຼະພີ່ນ້ອງ. ຕອນເຊົ້ານີ້ກະບ່າວມິກມາຢູ່ພີ່ນ້ອງ ມາເຫັນທາງອັນນັ້ນແຫຼະ ບ່າວມິກກະມາບໍ່ທັນພີ່ນ້ອງ ຂຶ້ນໄປຫຼິ້ນນຳນ້ອງສຸລັດກ່ອນ ຕອນນັ້ນເລີຍແລ້ວແຕ່ຫັ້ນກະເລີຍລົງມາຫານ້ອງໄມກັບນ້ອງນ້ອຍເພິ່ນ. ຈະເຮັດຊິເຫງົາໆໃດ໋ ແບບແນມເບິ່ງກ້ອງແລ້ວບໍ່ຕ້ອງອາຍກ້ອງ. ຈັກໜ້ອຍກະທາງບ່າວເຈັບເພິ່ນມາ ກະຊິໄດ້ອັບເດດໃໝ່ພີ່ນ້ອງເອີຍ. ນີ້ແຫຼະ ເປັນ ເປັນປະຕູກະຄັກແລ້ວເນາະ ເປັນປະຕູອັດຕະໂນມັດພີ່ນ້ອງເອີຍ. ແຕ່ວ່າຄັບແຄບຫຼາຍເນາະ ເຮືອນເນາະພີ່ນ້ອງເນາະ. ນີ້ກະເປັນເລີ່ມໃຫຍ່ໝົດເລີຍ. ຢາກແລ້ວໄວໆບໍ່ເຮືອນ? ຄວາມຮູ້ສຶກຢາກໃຫ້ແລ້ວໄວໆບໍ່? ຢາກໃຫ້ແລ້ວໄວ ໂອ້ ແຕ່ບໍ່ມີງົບ ແຕ່ບໍ່ມີງົບເນາະ. ຄວາມຮູ້ສຶກຢາກໃຫ້ເພິ່ນ ຢາກໃຫ້ແລ້ວເຮືອນໄວໆ ພີ່ນ້ອງເອີຍ ແຕ່ບໍ່ທັນມີງົບ. ຄ່ອຍເຮັດເທື່ອລະໜ້ອຍເນາະ ຫາເງິນໄປນຳ ຄ່ອຍເຮັດໄປນຳ. ໄປຮັບຈ້າງເນາະພີ່ນ້ອງເນາະ ໄປຮັບຈ້າງເບິດສອງຄົນເລີຍຕິເນາະ. ໄປເຮັດວຽກວ່າຊັ້ນ. ກ່ຽວເຂົ້າໄປ ຖືວ່າໄປຫຼາຍເນາະ ຫຼາຍວຽກ ຂໍແຕ່ເຂົາຈ້າງເນາະພີ່ນ້ອງເອີຍ ເພິ່ນບໍ່ປະຕິເສດວຽກເນາະ ໄປໝົດ ຂໍແຕ່ໄດ້ເງິນເນາະ ໄປເຮັດວຽກຈ້າງແຕ່ລະມື້ເນາະ. ນີ້ກະດີອົກດີໃຈເນາະ ມີທາງ ອ້າຍກະເຫັນທາງອັນ ທາງຊ່ອງບ່າວຕຽງເພິ່ນກະໄດ້ມາມອບເຂົ້າສານ ກະດີໃຈນຳນ້ອງຄືກັນ. ດີໃຈ ເພາະວ່າໄດ້ຕໍ່ເຕີມໄປແດ່ໜ້ອຍໜຶ່ງເນາະ. ໂອເຄ ພີ່ນ້ອງເອີຍ ມື້ນີ້ຄິດຮອດບໍ່ ບ່າວໂກ? ຄິດຮອດ ຄິດຮອດ. ຢາກໃຫ້ບ່າວໂກມາຫາບໍ່? ຢາກ. ພີ່ນ້ອງເນາະ ເພິ່ນກໍຢາກໃຫ້ບ່າວໂກມາຫຼິ້ນນຳເພິ່ນນີ້ ພີ່ນ້ອງເອີຍ. ແຕ່ກະເບິ່ງໄປພີ່ນ້ອງເນາະ ກະມີແຕ່ລໍຖ້າເພິ່ນຫັ້ນລະເດີ. ນີ້ນ້ອງໄມນີ້ເດ້ ນ້ອງໄມນີ້ຍັງບໍ່ມີພີ່ນ້ອງເອີຍ ນ້ອງໄມເພິ່ນບໍ່ທັນມີ. ຊິໄດ້ມາຫຼິ້ນນຳນ້ອງຊື່ໆ ພີ່ນ້ອງເອີຍ ບໍ່ມີ ບໍ່ໄດ້ມີອີ່ສັງ ບໍ່ມີຂອງຝາກຂອງຕ້ອນດອກ ບໍ່ມີ ແມ່ນບໍ່? ໂດຍ. ບໍ່ມີມາອັບເດດໃຫ້ທາງທີມງານໄດ້ເຫັນ ບໍ່ມີຂອງຝາກຂອງຕ້ອນ ບໍ່ມີງົບຕອນນີ້ ເພິ່ນແຫຼະ ຖ້າບໍ່ມີງົບຄືເຂົາກະຊິໄດ້ມີຕິດໄມ້ຕິດມືມາຫຼິ້ນນຳນ້ອງໆເພິ່ນເນາະ ພີ່ນ້ອງເນາະ. ບໍ່ມີ ມາກະມາຊື່ໆ ພີ່ນ້ອງເອີຍ ມາອັບເດດນ້ອງຊື່ໆນີ້ແຫຼະ ຖາມຄວາມຮູ້ສຶກເພິ່ນເລັກໆນ້ອຍໆໄປຈັ່ງຊັ້ນ ພີ່ນ້ອງເອີຍ. ຢ່າສູ່ເຫງົາເດີ. ເວລາເຫັນພວກອ້າຍມາ ພວກທີມງານເຂົ້າມາ ຂອບໃຈ ສະບາຍດີ ນີ້ ເຮົາກໍບໍ່ຕ້ອງອາຍ ບ່າວວິກກໍອາຍ ຍັງອາຍຢູ່ ພີ່ນ້ອງເອີຍ. ບ່າວວິກກໍຍັງເປັນຄົນຂີ້ອາຍແດ່ເນາະ ກໍຍັງຄິດອາຍ ແຕ່ວ່າກໍເວົ້າໄປ. ຄືອ້າຍບອກຫັ້ນເດີ ທາງບ່າວວິກບອກ ພະຍາຍາມເຮົາໃຈຫຼາຍ ເພິ່ນຊ່ອຍເຮົາໄດ້ສ່ຳນີ້ກໍຖືວ່າດີແລ້ວເນາະ. ໂດຍ. ດີໃຈບໍ່? ດີໃຈ. ເຫັນທາງທີມງານອ້າຍມາ ບ່າວຕຽງເພິ່ນສັ່ງເພິ່ນລົງມາຊ່ອຍ ດີໃຈ? ດີໃຈ. ດີໃຈນຳເພິ່ນ. ກະຄືວ່າແຫຼະເນາະ ພີ່ນ້ອງເນາະ ເພິ່ນກະທຸກຫັ້ນແຫຼະ. ເພິ່ນນີ້ນະ ຊິໄດ້ເຮັດວຽກຊ່ອຍກັນແດ່ເດີ. ຖ້າວ່າເຈັບເພິ່ນຊິລົງມານີ້ ຊິໄດ້ເຮັດຊ່ອຍກັນ ເບິ່ງຊ່ອຍກັນນັ້ນແຫຼະພີ່ນ້ອງ. ຄືວ່າບໍ່ຫຼາຍດອກພີ່ນ້ອງເນາະ ຊິໄດ້ອັນນັ້ນ ຊິໄດ້ຢຸດຄລິບຄືກັນພີ່ນ້ອງ ຕອນນີ້ກໍຊິໄດ້ພັກຜ່ອນ ຫຼືວ່າຊິໄດ້ອັນນັ້ນກ່ອນ ນີ້ມາອັບເດດໃຫ້ເຫັນນ້ອງໆເພິ່ນ ແຕ່ນ້ອງໆເພິ່ນລອງຂອບອົກຂອບໃຈທາງ FC ເບິ່ງ ຂອບອົກຂອບໃຈແບບຜູ້ໃຫຍ່ຂອງທາງ FC ບ່າວມິກໃຫ້ເຫັນໄດ້ບໍ່? ຂອບໃຈ ຂອບໃຈທາງຜູ້ໃຫຍ່ໃຈບຸນເນາະ ທີ່ໄດ້ມາຊ່ອຍເຫຼືອນ້ອງໆ ມາຊ່ອຍເຫຼືອພວກນ້ອງ. ກະຂໍໃຫ້ເພິ່ນມີແຕ່ຄວາມສຸກຄວາມສະບາຍ ເຮັງໆປັງໆ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນເດີ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນເດີ. ໄປເນາະ ພີ່ນ້ອງເນາະ ບໍ່ມີຫຍັງຫຼາຍພີ່ນ້ອງ ບ່າວມິກກະຊິໄດ້ຈົບຄລິບພຽງແຕ່ເທົ່ານີ້ລະເດີພີ່ນ້ອງເດີ ເພາະວ່າອີກໜ້ອຍຈັ່ງຊິໄດ້ອັບເດດໃໝ່ພີ່ນ້ອງ ເພາະວ່າໂທລະສັບບ່າວມິກມັນອັບເດດຫຼາຍບໍ່ໄດ້ພີ່ນ້ອງ ມັນຄວາມຈຳເຕັມ ມັນຊິໄດ້ຕັດອອກເລີຍ ມັນຊິບໍ່ມີອັນນັ້ນຊະພີ່ນ້ອງເອີຍ. ກ່ອນອື່ນກະຂໍຂອບຂອບໃຈ FC ທຸກທ່ານເດີ ທີ່ເຂົ້າມາສູ່ຊ່ອງບ່າວມິກເດີ ບໍ່ວ່າຊິຢູ່ຝັ່ງໄທຫຼືຝັ່ງລາວ ກະຕິດຕາມບ່າວມິກ ເປັນກຳລັງໃຈບ່າວມິກມາຕະຫຼອດ ກະດີອົກດີໃຈເນາະ. ບໍ່ເວົ້າຫຼາຍພີ່ນ້ອງເອີຍ ກ່ອນອື່ນກະຊິໄດ້ຈົບຄລິບພຽງແຕ່ເທົ່ານີ້ກະເດີພີ່ນ້ອງເອີຍ ໄວ້ພົບກັນຄລິບໜ້າພີ່ນ້ອງ ຄລິບນີ້ຂໍກ່າວຄຳວ່າສະບາຍດີ.